ໂອເຄເນາະ ມື້ນີ້ກຸ້ງນາງກໍຊິມາສອນເລື່ອງທີ່ຊິຖອນເງິນເນາະ. ໂອເຄ ຂັ້ນຕອນແລກເລີຍເນາະ ນີ້ເນາະ ເຮົາກົດເຂົ້າໄປບ່ອນນີ້ ໂອເຄ ໂອເຄ sorry ແລ້ວນີ້ກົດ ເຮົາຕ້ອງປ່ຽນເງິນກ່ອນເດີທຸກຄົນເດີ ປ່ຽນເງິນໃຫ້ມາຢູ່ຟາກນີ້ກ່ອນນີ້ເນາະ ໂດຍການກົດເຄິ່ງກາງປຶບ ແລ້ວຄັນເຮົາຊິເອົາເຂົ້າເບິດ ເຮົາກະກົດ all ຈາກນັ້ນ transfer ມັນ ປຶບ ເດ ຈຳນວນເງິນກະຊິມາຢູ່ STT Wallet ເນາະ. ຈາກນັ້ນໃຫ້ເຮົາເຂົ້າໄປຢູ່ບ່ອນ Wallet ເຮົາ ອັນນີ້ຄືສົມມຸດຊື່ໆເດີທຸກຄົນເດີ Wallet ເຮົາບ່ອນນີ້ ມາບ່ອນນີ້ ຖອນເງິນ ກົດເຂົ້າໄປ ກົດເຂົ້າໄປແລ້ວ ຄັນເຮົາຊິຖອນອອກເບິດເນາະ send max ເຮົາກົດບ່ອນນີ້ ໂອເຄ ຊ່ອງນີ້ແມ່ນໃສ່ຊື່ຫຼິ້ນ ສົມມຸດເນາະ ເອື້ອຍຊິສົ່ງນີ້ ກຶບ ໂອເຄ ໝາຍເຫດໃສ່ອີ່ຫຍັງກໍໄດ້ ນີ້ກໍໄດ້ ຈາກນັ້ນໄປຄັດລອກເອົາ 2FA ປຶບ ເນາະ ມາພາດໃສ່ ປຶບ ຈາກນັ້ນ send ໂອເຄ ເງິນເນາະ ຫຼັງຈາກທີ່ເຮົາ send ແລ້ວ ເຮົາມາເບິ່ງແຈ້ງເຕືອນບ່ອນນີ້ ກຶບ ເດ ເຫັນບໍ່ ມັນກໍຊິເຫັນບ່ອນແຈ້ງເຕືອນຕົວນີ້ ແລ້ວໃຫ້ເຮົາແຄປໜ້າຈໍປຶບ ຕັດບິນເດີທຸກຄົນເດີ ເພື່ອບໍ່ໃຫ້ຝ່າຍບັນຊີເຮົາສັບສົນເນາະ ຫຼັກຖານການໂອນ USDT ຕັດບິນໃຫ້ມັນເຫຼືອສ່ຳນີ້ ຈາກນັ້ນເຊບແລ້ວສົ່ງລົງກຸ່ມຊື້ຂາຍເນາະ ພ້ອມກັບ QR code ບັນຊີທະນາຄານເຮົາ ແລ້ວຝ່າຍບັນຊີຊິໂອນເງິນໂດຍຕົງເຂົ້າ BCL One ເຮົາເລີຍທຸກຄົນ. ໂອເຄ ຂອບໃຈທຸກຄົນຫຼາຍໆ.